ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວເດີພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍຢູ່ທີ່ວັດບ້ານຫົວຍາງ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງ ກໍຄືພາມາເບິ່ງກຸຕິຫຼັງໃໝ່ແຫຼະພີ່ນ້ອງ. ພໍດີທາງຍ່າເພິ່ນກໍຈ້າງອັນຊ່າງມາທາສີໃຫ້ແລ້ວເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ແຕ່ວ່າກໍຍັງບໍ່ແລ້ວຄັກພີ່ນ້ອງ ເພາະວ່າສີມັນບໍ່ພໍປານໃດເນາະ ມັນແບບເປັນດ່າງໆ ພີ່ນ້ອງ. ຫັ້ນເດເນາະ ເປັນຂາວໆ ແຫຼະເນາະ ຂາວ ແລ້ວກໍມີບ່ອນດຳເຂັ້ມແດ່ ແລ້ວກໍແຖວປະຕູມັນກໍຢາກເປັນຂາວໆ ແຫຼະເນາະພີ່ນ້ອງ ເນາະ. ສີບໍ່ຢາກທົ່ວພີ່ນ້ອງເອີຍ ພໍດີເບິດງົບກ່ອນເນາະ. ດຽວຕອນນີ້ເຮົາກໍລໍອາຍ່າເພິ່ນມາກ່ອນເນາະພີ່ນ້ອງ ດຽວເຮົາຊິຖາມເພິ່ນເນາະວ່າ ອັນຍ່າເພິ່ນຈ້າງຄ່າຊ່າງເທົ່າໃດພີ່ນ້ອງເອີຍ. ດຽວຕອນນີ້ເພິ່ນກຳລັງມາຢູ່ເນາະພີ່ນ້ອງ ໄປ ລໍຍ່າເພິ່ນມາກ່ອນເນາະ. ຕອນນີ້ຍ່າເພິ່ນກໍມາແລ້ວເນາະພີ່ນ້ອງ. ສະບາຍດີຍ່າ. ຈະເລີນພອນ ຂອບຄຸນຍາດໂຍມ. ໂດຍ. ຈະເລີນພອນ ທາງບ່າວລາວເນາະ ເພິ່ນໄດ້ມາຖ່າຍຄລິບໃຫ້. ສາທຸ. ໂດຍ. ຄວາມມຸ່ງມາດປາດຖະໜາເດີ. ສາທຸ ສາທຸ. ໂດຍ. ຕາມມາເບິ່ງສີເນາະ. ໂດຍ ແມ່ນແຫຼະ. ສີກໍບໍ່ພໍ. ໂອ້ ໄດ້ສ່ຳເງິນເນາະ ໄດ້ສ່ຳເງິນ. ໄດ້ສ່ຳເງິນເນາະ. ສ່ຳເງິນ ເພາະວ່າໄດ້ຄ່າໄປກະອັນນັ້ນ. ປ໋ອງໜຶ່ງເຮົາຊື້ມື້ນັ້ນ ເຈົ້າເວົ້າອັນພັນເທົ່າໃດ? 1,150 ບາດເນາະ ອາຍ່າ. 150 ບາດ. ໂດຍ. ພໍດີຕໍ່ເຂົາເຈົ້າ ພໍດີເຂົາເຈົ້າໂມເຂົ້າທາງວັດແດ່. ໂດຍ. ພໍດີໄດ້ປ໋ອງລະພັນ. ປ໋ອງລະພັນເນາະ. ຊື້ມາ ມື້ນັ້ນໄດ້ຊື້ມາຢູ່ສີ່ ປ໋ອງກັບ ສີ່ປ໋ອງ ແລ້ວກໍທິນເນີເນາະ. ທິນເນີ. ຊື້ໄປເບິດ 5,000 ກວ່າບາດພີ່ນ້ອງ ມື້ນັ້ນ. ປ້າ 5,700 ຖືວ່າແພງຢູ່ເດ້ເນາະຍ່າ. ແລ້ວກໍແພງຢູ່. ມາບັດນີ້ ພໍບໍ່ຖ້າ? ບໍ່ ບໍ່ພໍ ແລ້ວກໍໄປຊື້ເອົາອີກເຈັດປ໋ອງ. ໄປຊື້ມາໃໝ່ອີກ. ຊື້ມາໃໝ່ອີກເຈັດປ໋ອງກັບທິນເນີອັນໜຶ່ງ. ໂອ້ ກໍພໍດີຈັ່ງວ່າໄດ້ມາສ່ຳນີ້. ໂດຍ. ກໍຍັງບໍ່ພໍ ຍັງທັງ ໂດຍ ໂດຍ ທັງໄມ້ທັງນັ້ນແດ່. ກໍຍັງບໍ່ພໍເນາະພີ່ນ້ອງ. ອັນທີ່ວ່າເປັນດ່າງໆ ນີ້ມັນແບບວ່າ ມັນບໍ່ພໍບໍ່ ຫຼືວ່າຈັ່ງໃດ? ແບບ ມັນ ເຈົ້າລຳໃຫ້ບໍ່ທົ່ວບໍ່ນີ້ນະ? ມັນໄດ້ເຊາະ ໄດ້ສາມລຳຜູ້ໃດນີ້. ໂອ້ ພໍລຳສາມ ເພາະວ່າມັນເປັນໄມ້ອັນນ່າເນາະພີ່ນ້ອງ ໄມ້ຂາວເນາະ. ເອີ ໄມ້ເນື້ອຂາວແຮງ. ມັນກໍເລີຍແບບບໍ່ຢາກຕິດປານໃດພີ່ນ້ອງ ມັນຕ້ອງທາຫຼາຍໆ ຮອບເນາະ. ຫຼາຍໆ ຮອບ ສາມສີ່ຮອບ ຕ້ອງເຮັດລະອຽດລີ ໂດຍ ໂດຍ. ຖ້າເຮົາທາບໍ່ລະອຽດນີ້ ໂດຍ ມັນເປັນໄມ້ຍາງເນາະ. ໂດຍ. ມັນກືນງ່າຍ. ໂດຍ. ມັນເປັນຂາວໆ ແລ້ວເພື່ອເຮົາຊິແລ້ວ ໂດຍ ລຳໜຶ່ງ ລຳສອງ ອັນນີ້ສາມລຳຍັງ. ອັນນັ້ນຊ່າງບ້ານໃດມາທາໃຫ້ນີ້? ຊ່າງບ້ານໜອງເປັດ. ບ້ານໜອງເປັດ. ຈ້າງເທົ່າໃດອາຍ່າ? ຈ້າງເຂົາ 2 ລ້ານ. 2 ລ້ານ ມາເບິ່ງໃກ້ໆ ພີ່ນ້ອງ. ຈ້າງ 2 ລ້ານ. 2 ລ້ານກີບເນາະ. 2 ລ້ານກີບ. ໂອ້ ປະມານ 4,000 ໄດ໋ພີ່ນ້ອງ. 4,000 ບາດເນາະ. 4,000 ບາດເນາະ. ເຂົາເຈົ້າໃຊ້ເວລາຈັກມື້ເຂົາເຈົ້າທາ? ສີ່ມື້. ສີ່ມື້ເນາະ ມື້ລະພັນເດ້ພີ່ນ້ອງ. ອັນນີ້ນະ ອັນ ບໍ່ໄດ້ຊື້ສີມາຕັດເນາະພີ່ນ້ອງ. ຕ້ອງໄດ້ຊື້ສີ ຂອບວົງກົບນີ້ເນາະ. ໜ້າຊິຊື້ສີຂາວມາຕັດ ມັນຈັ່ງແບບຕັດກັນໄດ້ເນາະຍ່າ. ມັນຈັ່ງ ເວລາເຮົາແນມເບິ່ງມັນຈັ່ງງາມເນາະພີ່ນ້ອງ. ແຕ່ວ່າຄຳວ່າພີ່ນ້ອງອັນຍາດອອກຕົນຍາດໂຍມໂມມາເນາະ. ໂດຍ. ໃຈບຸນມາ ຊິໄດ້ທາໂຕນີ້ ທາອັນນີ້ ທາສີຂາວ ທາສີຂາວເນາະ. ທາສີນີ້ກ່ອນບາດນີ້ ແລ້ວກໍ ໂດຍ. ຈັ່ງເອົາສີນ້ຳມັນມາທັບບາດນີ້. ໂດຍ. ມັນຈັ່ງຊິເປັນງາມ ເລືອກສີເບິ່ງ. ກໍຊິຍັງຂາດໂຕນີ້ເນາະພີ່ນ້ອງ. ຂາດຢູ່. ສີປູນບາດນີ້ເນາະ. ຍັງຂາດສີປູນບາດນີ້. ໂອ້ ສີນີ້ກໍຍັງບໍ່ພໍເນາະ ສີນ້ຳມັນນີ້ກໍໄດ້ ເອີຍ ບໍ່ແມ່ນສີນ້ຳມັນພີ່ນ້ອງ ສີອັນ ສີໄມ້ ສີໄມ້ນີ້ກໍໄດ້ເນາະ. ໂອ້ ເນາະ ຈັກຊິເຮັດແນວໃດເນາະ ຈັ່ງຊິແລ້ວເນາະຍ່າ. ຈັ່ງວ່າແຫຼະ ຕະຫຼອດຕົນຍາດໂຍມ. ໂດຍ. ໄດ້ໃຊ້ທາໂມມາຕະຫຼອດ ຊິແລ້ວໄວຢູ່ດອກ. ໂດຍ ແມ່ນແຫຼະເນາະ. ຕົວນີ້ຄູ່ກັນສາດເດ້ ກັນເປື້ອນລົງມານີ້. ອໍ ໃນໝ່ອງນີ້ຄູເນາະ ຊິເຮັດໝ່ອງກັນສາດເນາະນີ້ເນາະ. ໂດຍ ໂດຍ ໂດຍ. ນ້ຳໝອກມັນຕົກລົງມາ. ມັນຕ້ອງເຮັດຢູ່ຕົກພີ້ເນາະ ຈັ່ງຊີ້. ໂດຍ ໂດຍ ເພາະວ່າຕ້ອງໄດ້ເຮັດເນາະ. ເນາະພີ່ນ້ອງ ອັນນີ້ກໍແບບງາມຢູ່ເດ້ພີ່ນ້ອງ ສີເນາະ ຖ້າແບບເຮົາທາແບບລະອຽດຄັກໆເນາະ. ລະອຽດ ຕ່ວ່າຂອບນີ້ຕ້ອງໄດ້ປ່ຽນໃໝ່ແລ້ວນີ້ເນາະ ຍ່າເນາະ. ແມ່ນແຫຼະ ຕ້ອງໄດ້ທາໃໝ່. ຕ້ອງໄດ້ທາໃໝ່ຂອບນີ້ ຂອບນີ້ເອົາສີຂາວມາໃສ່ ມັນຈັ່ງອັນນັ້ນດີ. ປ້າດ ນີ້ເດ້ພີ່ນ້ອງ ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ອັນເລີຍເນາະ ຍ່າເນາະ. ທິນເນີນີ້ລາຄາເທົ່າໃດ ທິນເນີ? 500. 500 ບາດນີ້ເດ້ພີ່ນ້ອງ. ຖັງກໍບໍ່ໄດ້ໃຫຍ່ເນາະ ອັນນີ້ຖັງລະພັນ. ແລກໆວ່າຖັງໜຶ່ງ 1000 ກັບ 150 ບາດ ບັດນີ້ເພິ່ນລົດໃຫ້ເນາະ. ເອີຍ ຍາມໄປຊື້ໃໝ່ນີ້ກໍເພິ່ນກໍລົດບໍ່? ເອີ ກໍຄືເກົ່າ ຄືເກົ່າເນາະ. ອັນນີ້ເບີເພິ່ນເນາະພີ່ນ້ອງ 9104 ເນາະ ນຳເບີ ສີເບເຢີພີ່ນ້ອງເອີຍ. ເອີ ອັນນີ້ນະ ເຂົາເຈົ້ານິຍົມໃຊ້ຢູ່ເນາະ ສີມີຫໍ້ຢູ່ເນາະຍ່າ. ແມ່ນ ມີຢູ່. ໂດຍ ໂດຍ ຊິປະມານນີ້ເນາະພີ່ນ້ອງ. ນີ້ ຂ້າງໃນນີ້ຍັງບໍ່ໄດ້ທາບໍ່? ອັນຂ້າງບົນນະ. ບັດນີ້ເຮົາຂຶ້ນໄປເບິ່ງເນາະພີ່ນ້ອງ ຢູ່ເທິງພຸ້ນເນາະ ເທິງກຸຕິເນາະພີ່ນ້ອງ. ໂອ້ ລູກຕິ່ງນີ້ກໍທາແລ້ວເນາະຍ່າ. ອັນນີ້ພີ່ນ້ອງ ເຂົາເຈົ້າທາແບບ ເຂົາເຈົ້າບໍ່ຫາແນວຮອງຫັ້ນເນາະ ນີ້ເນາະ. ໂອ້ ພີ່ນ້ອງ ເດ້ ມັນຕ້ອງແບບ ຕ້ອງທາລຳອີກຫຼາຍໆຮອບນີ້ເນາະຍ່າ. ເພາະວ່າໄມ້ມັນເປັນໄມ້ເນື້ອຂາວເນາະພີ່ນ້ອງ. ຖ້າເປັນສີນ້ຳມັນມາທານີ້ໜ້າຊິຕິດງ່າຍກວ່ານີ້ເນາະ. ແຕ່ວ່າກໍງາມຢູ່ພີ່ນ້ອງເອີຍ. ເອີເນາະ ປົກກະຕິແລ້ວທາມັນຊິທາເບິດນັ້ນ ຖ້າມີສີນະ ຕ້ອງໄດ້ໄລ່ເບິດແຖວນີ້. ແມ່ນແຫຼະ ຕ້ອງໄດ້ທາ ຕົ້ນເສົານີ້ກໍຕ້ອງໄດ້ທາ. ພີ່ນ້ອງ ທາໄປແລ້ວແຖວໃນເນາະ. ອໍ ພີ່ນ້ອງ ຫ້ອງທາງຍ່າເພິ່ນກໍລັອກໄວ້ເນາະ. ດຽວພີ່ນ້ອງ ລັອກໃສ່ກຸນແຈໄວ້ຄັກແນ່. ເອີ ສີນີ້ຂ້າງໃນນີ້ບໍ່ຮູ້ວ່າຊິເອົາສີຫຍັງເນາະ ນີ້ເນາະ. ຈັ່ງວ່າ ເອົາສີແດງບໍ່? ໃສ່ ສີແດງບໍ່? ເອີ ໃສ່ຂ້າງໃນ ເພາະວ່າເອົາໄມ້ເຂົາເຈົ້າ ສີນ້ຳມັນມາທາໂລດ ມັນຈັ່ງແບບ ມັນຈັ່ງອັນນັ້ນ ມັນບໍ່ຕາຍດອກນະ. ແມ່ນ ສີນ້ຳມັນມາທາ ເພາະວ່າມັນຢູ່ຂ້າງໃນບໍ່ຄ່ອຍຖືກແດດປານໃດເນາະ. ພາບມັນກໍຈະມືດໆເດີພີ່ນ້ອງເອີຍ ເພາະວ່າມັນແບບເລີ່ມຄ່ຳແລ້ວເນາະ. ບໍ່ແມ່ນນ້ອຍໆເດ້ພີ່ນ້ອງ ບັກໃຫຍ່ໆເນາະ. ຊ່ວງຍົກຂຶ້ນໃໝ່ໆ ປໍ ເສົາຕົ້ນມີແຕ່ຕົ້ນໃຫຍ່ໆເນາະ. ຍົກເສົາພີ່ນ້ອງນີ້ ເສົາດັງນີ້ ເສົາດັງນີ້ປັກສູງເນາະ. ຍົກເປັນເທົ່າໃດຄົນເນາະ ກໍຊິຂຶ້ນໄດ້ ນີ້ພີ່ນ້ອງ. ໂອ້ ຄັກຫຼາຍເນາະ. ນີ້ພີ່ນ້ອງ ເບິ່ງແດ່ ຜູ້ ສູງເດີ ບໍ່ໄດ້ອັນນັ້ນໃດ ບໍ່ໄດ້ຕ່ຳໆເດ້ພີ່ນ້ອງ. ໂອ້ ແມ່ນຕົ້ນໝາກມ່ວງ. ເອີ ໂອ້ ແນມລົງໄປ ສູງແຮງພີ່ນ້ອງເອີຍ. ຊິປະມານນີ້ເນາະ. ອໍ ນີ້ ຕ້ອງເບິ່ງເນາະ. ໂອ້ ໂອ້ ສູງແບບ ໂອ້ ສູງອີ່ຫຼີເດ້ນີ້. ໂອ້ ພີ່ນ້ອງ ໂອ້ ເນາະ ຈະປະມານນີ້ແຫຼະພີ່ນ້ອງເອີຍ. ຢູ່ຂ້າງບົນກໍຊິປະມານນີ້ເນາະພີ່ນ້ອງ ກະໂລ່ງໆເນາະ ເພາະວ່າທາງຍ່າເພິ່ນກະຍັງບໍ່ໄດ້ເອົາຫຍັງຂຶ້ນມາເນາະພີ່ນ້ອງ. ເພາະວ່າກຸຕິຫຼັງໃໝ່ນີ້ກໍຍັງແບບ ຍັງບໍ່ໄດ້ອັນ ອີ່ຫຍັງ ເພິ່ນເວົ້າວ່າອີ່ຫຍັງນະຍ່າ ຍັງບໍ່ໄດ້ຂຶ້ນບໍ່? ອໍ ບໍ່ໄດ້ນອນ ຂ້ອຍກໍຍັງບໍ່ໄດ້ນອນ. ກະວ່າຊິແລ້ວປີນີ້ຫຼືປີຕໍ່ໄປ? ຈັ່ງວ່າ ແລ້ວ ແລ້ວບໍ່ແລ້ວ ຊິໄດ້ຂຶ້ນປີນີ້ ໄດ້ຂຶ້ນເດືອນ 4. ຂຶ້ນເດືອນ 4 ບໍ່? ຊິໄດ້ຂຶ້ນເດືອນ 4 ເພາະວ່າເຮົາກະສ້າງມາ ໄດ້ 2 ປີເລີຍ. ຮອດບໍ່ 2 ປີ? ຮອດແລ້ວ 2 ປີນີ້ແຫຼະ. ໂດຍ ສ້າງມາປີ ເດືອນ 6 ແຕ່ປີກາຍ. ອໍ ສອງໝາກເຂົ້າແລ້ວນີ້. ໂດຍ ໂດຍ ສອງໝາກເຂົ້ານີ້. ເດືອນ 4 ນີ້ຊິສະຫຼອງບໍ່ ຫຼືວ່າຈັ່ງໃດ? ສະຫຼອງ. ອໍ ສະຫຼອງກ່ອນ. ໂດຍ ສະຫຼອງເອົາທຶນເອົາຮອນມັນສ້າງນີ້ແຫຼະ ສ້າງກັນເປື້ອນນີ້ແຫຼະ. ໂດຍ ກັນສາດໃໝ່ ແອວໃໝ່ ແອວກໍຍັງບໍ່ໄດ້. ໂດຍ ຕ້ອງໃຫ້ມີແອວແບບນີ້ແຫຼະ ແບບເຮືອນນີ້ແຫຼະ ໃຫ້ມີແອວ. ໂດຍ ມັນບໍ່ມີແອວ. ສີນີ້ກໍຢາກໄດ້ສີທາຕອນນີ້ເນາະຍ່າເນາະ. ສີທາ ເພາະວ່າມັນ ກໍຢາກໄດ້ສີນີ້ແຫຼະ ມັນບໍ່ພໍເດ້ເນາະ. ມັນບໍ່ມີສີແຫຼະ ເຮັດໄດ້ ເຮັດໄດ້. ເອົ້າ ຍ່າ ຝາກເຖິງພໍ່ແມ່ພີ່ນ້ອງ ທ່ານໃດທີ່ໃຈບຸນໃຈກຸສົນເນາະ. ໂດຍ ຍາດໂຍມຜູ້ທີ່ມີຈິດໃຈໃສສັດທາ ຢາກຮ່ວມໂມທະນາທາສີເນາະ ຄືຄົນນີ້ແຫຼະ ຖ້າບໍ່ມີອັນເຂົ້າແປ້ງ ບໍ່ມີນ້ຳແດງບໍ ຫຼືບໍ່ມີສີສັນ ມັນກໍເປັນບໍ່ງາມເນາະ. ຄົນນີ້ກໍຄືກັນ ຖ້າບໍ່ມີສີ ສີຮັກກໍວ່າກໍບໍ່ ຕ້ອງເຕີມ ຕ້ອງໃຊ້ຫັ້ນແຫຼະສີ ສະຕິກ ໂດຍ ບໍ່ ສະແປ້ງນ້ຳແດງ ອັນຄືຄົນເຮົານີ້ແຫຼະ ອັນເຮືອນຊານເຮົາກໍຄືກັນແຫຼະ ຖ້າເຮົາບໍ່ໄດ້ທາສີມັນກໍບໍ່ງາມ ເມັດຂາວລາກຢູ່. ໂດຍ ເຮົາກໍ ແມ່ນແຫຼະ ທາແລ້ວມັນກໍຕ່າງກັນນະ ກັບທີ່ເຮົາທາແລ້ວ. ອອກຕົນຍາດໂຍມເນາະ ຢາກສ້າງສີສັນບໍ ຫຼືຢາກໂມທະນາສີ ໂມທະນາເງິນກໍໄດ້ເດີ ອອກຕົນຍາດໂຍມ. ໂດຍ ສາທຸໂມທະນານຳ ທາງບ້ານຫ້ວຍຍາງ ເມືອງຈຳພອນ ແຂວງສະຫວັນນະເຂດ ພາກມັນນຳບ່າວລາວເນາະ ເພິ່ນໄດ້ ອັນນະ ຊາວລາວເພິ່ນໄດ້ສ້າງກຸຕິຫຼັງນີ້ຮ່ວມທັງວັດທັງວາ. ຂໍເຊີນອອກຕົນຍາດໂຍມ ສາທຸ ຮ່ວມທຳບຸນແດ່ເດີ ອອກຕົນຍາດໂຍມເດີ ທັງຕ່າງປະເທດ ຫຼືວ່າໃນປະເທດ ຫຼືປະເທດລາວ ໃສກໍແລ້ວແຕ່ ອອກຕົນຍາດໂຍມທີ່ຖືສາສະໜາພຸດເນາະ. ສາທຸ ໂດຍ ສາທຸເດີພໍ່ແມ່ພີ່ນ້ອງ. ຕອນນີ້ເຮົາກະຊິໄດ້ເມືອແລ້ວພີ່ນ້ອງ ດຽວຊິພາລົງໄປເບິ່ງດ້ານນີ້ເນາະພີ່ນ້ອງ ວ່າເປັນຈັ່ງໃດເນາະ. ໄປ ລອງໄປຂ້າງລ່າງກັນພີ່ນ້ອງເອີຍ. ນີ້ເນາະພີ່ນ້ອງ ກໍຊິປະມານນີ້ແຫຼະເນາະ ກໍຍັງເຫຼືອແຕ່ສີປູນບັດນີ້ເນາະ. ຖ້າໄດ້ສີປູນທານີ້ກໍຄືແບບໜ້າຊິແມັດກັນຢູ່ເນາະ. ກໍຊິປະມານນີ້ແຫຼະພີ່ນ້ອງເອີຍ ກຸຕິຫຼັງໃໝ່ເນາະ. ທາງຍ່າເພິ່ນກໍຊິສະຫຼອງແລ້ວພີ່ນ້ອງເອີຍ ເດືອນ 4 ເພິ່ນວ່າເນາະ ເພິ່ນເວົ້າກີ້ນີ້ພີ່ນ້ອງ. ຊິປະມານນີ້ເດີພໍ່ແມ່ພີ່ນ້ອງ ຖ້າທ່ານໃດຢາກຮ່ວມເຮັດບຸນ ຫຼືວ່າຢາກຊື້ສີ ກໍສາມາດຕິດຕໍ່ມາຫາເຮົາໄດ້ເນາະ ເຮົາຍິນດີເປັນສະພານບຸນໃຫ້ເດີພໍ່ແມ່ພີ່ນ້ອງ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເນາະ. ໂອເຄ ໄວ້ພໍ້ກັນຄລິບໜ້າເດີ. ຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ຕິດຕາມໄປແລ້ວ ໄວ້ພໍ້ກັນຄລິບໜ້າ. ສະບາຍດີເບິດສູ່ຄູ່ສູ່ຄົນ.